ໃນວັນທີ 21 ພຶດສະພາ ປີ 2026 ນີ້, ຫ້ອງການບໍລິຫານກອງບັນຊາການທະຫານແຂວງໄຊສົມບູນ ເປີດອົບຮົມຜັດແອບປັບປຸງລະບຽບແບບແຜນ ຝຶກຝົນຫຼໍ່ຫຼອມກຳລັງແຮງກາຍປະຈຳປີ 2026 ພາຍໃຕ້ການເປັນປະທານຂອງສະຫາຍພັນເອກ ມອນສີ ບຸດລະມິດ ຄະນະພັກກອງບັນຊາການ, ຫົວໜ້າຫ້ອງການບໍລິຫານກອງບັນຊາການທະຫານແຂວງໄຊສົມບູນ, ມີຄະນະພັກຄະນະບັນຊາຫ້ອງການບໍລິຫານ, ມີຜູ້ຕາງໜ້າຈາກອົງການຫ້າຫ້ອງ ຕະຫຼອດຮອດພະນັກງານນັກຮົບພາຍໃນຫ້ອງການບໍລິຫານເຂົ້າຮ່ວມ. ສະຫາຍພັນໂທ ພູຂົງ ໄຊຍະວົງ ຮອງຫົວໜ້າຫ້ອງການບໍລິຫານ ຂຶ້ນຜ່ານແຜນການອົບຮົມຜັດແອບປັບປຸງລະບຽບແບບແຜນ ຝຶກຝົນກຳລັງແຮງກາຍປະຈຳປີ 2026 ໂດຍອີງໃສ່ແຜນການອົບຮົມຜັດແອບປັບປຸງລະບຽບແບບແຜນຝຶກຝົນຫຼໍ່ຫຼອມກຳລັງແຮງກາຍປະຈຳປີ 2026 ຂອງກອງບັນຊາການທະຫານແຂວງໄຊສົມບູນ. ຈຸດປະສົງເພື່ອຕອບສະໜອງຄວາມຮຽກຮ້ອງຕ້ອງການໃນການປັບປຸງວຽກງານອົບຮົມຜັດແອບ ຕາມທິດຊີ້ນຳຂອງຄະນະພັກກະຊວງປ້ອງກັນປະເທດວາງອອກ. ເວົ້າລວມ, ເວົ້າສະເພາະກໍແມ່ນໂຄງການອົບຮົມຜັດແອບປັບປຸງລະບຽບແບບແຜນ ຝຶກຝົນກຳລັງແຮງກາຍໃຫ້ບັນດາກົມກອງ, ນາຍ ແລະ ພົນທະຫານ ໃນທົ່ວກຳລັງປະກອບອາວຸດທ້ອງຖິ່ນ ໃຫ້ນັບມື້ເຕີບໃຫຍ່ເຂັ້ມແຂງໜັກແໜ້ນຍິ່ງຂຶ້ນ.